ໃນວິດີໂອນີ້ພວກເຮົາຈະມາທຳຄວາມຮູ້ຈັກໂປຣແກຣມ SPSS ເຊິ່ງນິຍົມໃຊ້ຢ່າງແຜ່ຫຼາຍໃນບ້ານເຮົາໂດຍນັກຄົ້ນຄວ້າ ແລະ ນັກສຶກສາ ໃຊ້ເຂົ້າໃນການວິເຄາະຂໍ້ມູນຕ່າງໆ. ໂປຣແກຣມ SPSS ມີຢູ່ສອງໜ້າຕ່າງຫຼັກຄື Data Editor ແລະ Output Viewer. Data Editor ໃຊ້ບັນທຶກຂໍ້ມູນ ແລະ ແກ້ໄຂຂໍ້ມູນ ແມ່ນມີຢູ່ສອງແຖບຄື Data View ເພື່ອໃຊ້ເບິ່ງຂໍ້ມູນໂດຍລວມ ແລະ ແຖບ Variable View ແມ່ນໃຊ້ເພື່ອແກ້ໄຂຕົວຢ່າງຕົວແປຕ່າງໆຂອງຂໍ້ມູນເຮົາ. ສ່ວນ Output Viewer ແມ່ນຈະສະແດງຜົນລັບເວລາທີ່ເຮົາວິເຄາະຂໍ້ມູນອອກມາແລ້ວ. ເຮົາຈະເລີ່ມນຳເຂົ້າຂໍ້ມູນຈາກໄຟລ໌ Excel ເຊິ່ງເຮົາຈະບໍ່ເຂົ້າຂໍ້ມູນໃສ່ໂປຣແກຣມ SPSS ໂດຍກົງ ເພາະໃນຄວາມເປັນຈິງແລ້ວ ນັກວິໄຈ ຫຼື ນັກຄົ້ນຄວ້າທຸກຄົນແມ່ນບໍ່ມີໃຜນຳໃຊ້ SPSS ໃນການເຂົ້າຂໍ້ມູນ ເພາະວ່າການຈັດການຂໍ້ມູນຈຳນວນຫຼາຍໃນໂປຣແກຣມນີ້ແມ່ນຫຍຸ້ງຍາກກວ່າການເຮັດໃນ Excel. ດັ່ງນັ້ນ ທຸກຄົນລ້ວນແຕ່ດຶງຂໍ້ມູນຈາກໄຟລ໌ Excel ທັງນັ້ນ. ໃນໜ້າຕ່າງ Data Editor ໄປທີ່ File Import Data Excel ເລືອກໄຟລ໌ເຮົາຕ້ອງການ Open ເລືອກຊີດຂໍ້ມູນທີ່ເຮົາຕ້ອງການໃຊ້ໃນ SPSS ໂອເຄ. ເມື່ອເຮົາດຶງໄຟລ໌ຂໍ້ມູນເຂົ້າມາແລ້ວ ເຮົາຍັງບໍ່ສາມາດດຳເນີນການວິເຄາະຂໍ້ມູນໄດ້ເທື່ອ. ເຮົາຕ້ອງໄດ້ທຳການແກ້ໄຂຂໍ້ມູນຕົວແປໃນໜ້າ Variable View ສາກ່ອນ. ໃຫ້ສັງເກດທີ່ Type ເນາະ ຫຼື ປະເພດຂອງຂໍ້ມູນເນາະ ທີ່ເປັນ String ພວກນີ້ແມ່ນຂໍ້ມູນເປັນຕົວໜັງສືເນາະ ເຊັ່ນ ເພດ, ປະເພດລູກຄ້າ, ເຫດຜົນການເດີນທາງ ແລ້ວກໍປະເພດປີ້ຍົນ. ພວກນີ້ແມ່ນເຮົາຕ້ອງໄດ້ປ່ຽນເປັນຂໍ້ມູນຮູບແບບຕົວເລກສາກ່ອນ. ໄປທີ່ Transform Automatic Recode ເລືອກຂໍ້ມູນທີ່ມີສັນຍະລັກຕົວ A ຄລິກເຂົ້າໄປ. ໃນສ່ວນຂອງ New Name ປ່ຽນຊື່ ເຊິ່ງຊື່ໃໝ່ແມ່ນບໍ່ສາມາດຂຽນຄືກັບຕົວເກົ່າໄດ້ເນາະ. Add New ສັງເກດເນາະ ຊື່ມັນຈະປ່ຽນໄປ. ຕົວໃດຍັງບໍ່ທັນປ່ຽນແມ່ນຈະເປັນເຄື່ອງໝາຍຄຳຖາມ. ເມື່ອປ່ຽນຊື່ຄົບໝົດທຸກອັນແລ້ວກໍກົດໂອເຄ. ຂໍ້ມູນທີ່ເຮົາປ່ຽນມາ ມັນຈະມາຢູ່ດ້ານລຸ່ມສຸດຂອງຕາຕະລາງ. ທີນີ້ເຮົາຕ້ອງການຍ້າຍໃຫ້ມັນກັບຂຶ້ນໄປຢູ່ໃນຈຸດບ່ອນເກົ່າຂອງມັນເນາະ ກໍພຽງແຕ່ເລືອກທາສີເອົາ ແລ້ວກໍຫຍັບເລື່ອນຂຶ້ນໄປ. ສ່ວນຂໍ້ມູນຕົວເກົ່າທີ່ມີຢູ່ ເຮົາສາມາດລຶບອອກໄດ້ເນາະ ເພາະວ່າເຮົາບໍ່ໄດ້ໃຊ້ແລ້ວເນາະ. ທາສີເອົາ ຄລິກຂວາ Clear ຂໍ້ມູນທີ່ເຮົາປ່ຽນໄປນັ້ນເນາະ ມັນຈະເພີ່ມ Label ໃຫ້ອັດຕະໂນມັດ ແລ້ວກໍສ່ວນຂອງ Value ເນາະ ຄ່າຂອງຂໍ້ມູນມັນກໍຈະເພີ່ມໃຫ້ອັດຕະໂນມັດ ກໍຄືເພດເຮົາມີ ໜຶ່ງ ແມ່ນເພດຍິງ ສອງ ແມ່ນເພດຊາຍ. ປະເພດລູກຄ້າ ໜຶ່ງ ບໍ່ແມ່ນລູກຄ້າຊັ້ນເລີດ ສອງ ລູກຄ້າຊັ້ນເລີດ. ໃນແຖບຂອງ Data View ເນາະ ເຮົາສາມາດກົດເບິ່ງ ປ່ຽນຈາກເປັນ Label ຫຼືວ່າເປັນຄ່າຕົວເລກເນາະ. ແລະ ໃນສ່ວນຂອງຄຳຖາມ ຕັ້ງແຕ່ຄຳຖາມທີ 7 ໄປຈົນເຖິງຄຳຖາມທີ 20 ໂຕນີ້ຈະເປັນຄ່າຕໍ່ເນື່ອງເນາະ ກໍຄືລຳດັບ ໜຶ່ງ ສອງ ສາມ ສີ່ ຫ້າ ເຊິ່ງໃນນີ້ Value ຂອງມັນຍັງບໍ່ທັນມີເນາະ ເຮົາຕ້ອງໄດ້ມາຕື່ມໃສ່. ກໍຄືລະດັບຄວາມເພິ່ງພໍໃຈ ເຮົາມີລະດັບ ໜຶ່ງ ເຖິງ ຫ້າ ໜຶ່ງ ກໍຄືບໍ່ພໍໃຈຫຼາຍ ສອງ ບໍ່ພໍໃຈ ສາມ ເປັນກາງ ສີ່ ພໍໃຈ ຫ້າ ພໍໃຈຫຼາຍ. ເມື່ອເຮົາຕື່ມຂໍ້ມູນແລ້ວກໍແມ່ນກົດໂອເຄເນາະ. ແລະ ໃນສ່ວນຂອງຄຳຖາມຕົວອື່ນທີ່ມັນມີຄ່າຂໍ້ມູນດຽວກັນນີ້ ເຮົາບໍ່ຈຳເປັນຕ້ອງໄປເພີ່ມພິມໃສ່ທີລະໂຕເນາະ. ເຮົາພຽງແຕ່ຄລິກຂວາ Copy ທ ທາສີເອົາຈົນເຖິງສ່ວນຂອງຂໍ້ມູນເຮົາຕ້ອງການ. ຄລິກຂວາ ພາສ ພຽງເທົ່ານີ້ຂໍ້ມູນເຮົາກໍຈະເພີ່ມໃຫ້ອັດຕະໂນມັດ. ຈາກຂໍ້ມູນທີ່ເປັນຕົວເລກ ເຮົາກົດເບິ່ງຄ່າເປັນຕົວໜັງສື ກໍຈະປ່ຽນໃຫ້. ຫຼັງຈາກທີ່ເຮົາແກ້ໄຂຂໍ້ມູນເປັນທີ່ຮຽບຮ້ອຍແລ້ວ, ຕໍ່ໄປແມ່ນກົດບັນທຶກຂໍ້ມູນ ເຊບ. ເລືອກໂຟນເດີທີ່ເຮົາຕ້ອງການເຊບ ແລ້ວກົດເຊບ ເພື່ອທີ່ເຮົາຈະສາມາດດຶງຂໍ້ມູນນຳມາໃຊ້ໄດ້ໃນຄັ້ງຕໍ່ໄປ. ແລະ ໃນເວລາຄັ້ງຕໍ່ໄປເຮົາຕ້ອງການເປີດໄຟລ໌ດັ່ງກ່າວນັ້ນ, ເຮົາກໍພຽງແຕ່ໄປຫາໂຟນເດີທີ່ເຮົາເກັບໄຟລ໌ໄວ້ ແລ້ວກໍມີແຕ່ກົດເປີດໄຟລ໌ຂຶ້ນມາ.